ທຸກທ່ານທຸກຄົນເນາະ ບໍ່ວ່າຈະເປັນບ້ານໃກ້ຊິດໃກ້ຄຽງເນາະ ບໍ່ວ່າຈະເປັນບ້ານສີສະຫວ່າງໃຕ້ ບ້ານນາໂມ ໜອງແຕ້ເນາະ ແລ້ວກະສີວິໄລ ໜອງສະໂນເນາະ ບໍ່ໄດ້ນັບເນາະ ບໍ່ໄດ້ວ່າບ້ານໃກ້ຊິດໃກ້ຄຽງ ສຽງ ພີ່ນ້ອງ ສຽງ ແຫ່ກຸ່ມໄວລຸ້ນເຂົ້າມາອີກແລ້ວ ກຸ່ມໄວລຸ້ນ. ສະບາຍດີເນາະ ຂໍໃຫ້ມີຄວາມສຸກກາຍສະບາຍໃຈ ເດີທຸກທ່ານທຸກຄົນ ຜູ້ທີ່ເພິ່ນໄປກຸສົນ ສາທຸ ເມນູຕໍ່ໄປ ຍຳສະຫຼັດ. ຍາດໂຍມເນາະ ທຸກທ່ານທຸກຄົນ. ສາທຸ ພີ່ນ້ອງ. ຍຳສະຫຼັດ ຍຳສະຫຼັດ. ສາທຸອະນຸໂມທະນາບຸນນຳເນາະ ທາງຄອບຄົວທ່ານສົມໝາຍ ພ້ອມດ້ວຍຄອບຄົວ. ຂໍປິດຄລິບກ່ອນເດີພີ່ນ້ອງ ຝາກກົດໄລກົດແຊ ພົບພໍ້ກັນຄລິບໜ້າເດີພີ່ນ້ອງ. ອາຈານສຸພາພອນເນາະ ພ້ອມດ້ວຍຄອບຄົວ ບ້ານສີສະຫວ່າງໃຕ້ ຍັງບໍ່ຮູ້ ຍັງບໍ່ຮູ້ ຖ້າຊິເອົາໃຫ້ໄດ້ ໃສ່ ຊິເບກແລ້ວວ່າຊັ້ນ ຊິໄວ້ໃຫ້ນ້ຳເລື່ອງ ນ້ຳເລື່ອງຊິບໍ່ໄດ້ກິນແລ້ວ ຊິໄຫ້ແລ້ວ ນ້ຳເລື່ອງຊິໄຫ້ເດ້ພີ່ນ້ອງເອີຍ ນ້ຳເລື່ອງເດີນທາງມາໄກແຕ່ປາກເຊ ບໍ່ຫິວເຂົ້າວ່າຊັ້ນ ວ່າຊິສົ່ງ ວ່າຊິອັນຍຳໃຫ້ໝໍນ້ຳເລື່ອງ ໝໍນ້ຳເລື່ອງບໍ່ທັນໄດ້ກິນ. ເອົາໄປພັບ ພັບດີໆລູກ ໃສ່ຖົງ. ຍັງບໍ່ທັນໄດ້ປະນົມເນາະ. ໂອ້ຍ ຂໍສຽງຕົບມືໃຫ້ລຸງໜ້ອຍແດ່. ເຈົ້າ ໂອ້ຍ ເອົາ ນຳທີມໂດຍທາງອາຈານຕຸ້ມ ພັນທະວົງສາເນາະ ພັນທະວົງເນາະ. ເອົາ ພີ່ນ້ອງເຮົາ ຊົມນຳກັນ ລູກຫຼານເຮົາບໍ່ທັນໄດ້ປະນົມຢູ່ ມື້ນີ້ກໍກິນນົມນຳແມ່ ຄືນນີ້ກໍຍ່ຽວປາງ ເພິ່ນວ່າ ຍ່ຽວນົມແມ່ຈົນແຫຼກຈົນແຫຼວ. ໂອ້ຍ ຫາຍອງຍັງ ເອົາເກັ່ງໆເດີລູກຫຼານເດີ ຜູ້ໃດຟ້ອນງາມ ອີ່ຫຼ້າ ໂຮງຮຽນອີ່ຫຼ້າຟ້ອນກ່ອນ. ເຈົ້າ ໂຄສົກບໍ່ແຈ້ງບໍ່? ສະບາຍດີເນາະ ເວົ້າແຕ່ຫົວຄ່ຳຈົນຮອດຫົວໂນ ຍັງບໍ່ໄດ້ຈັກບາດ ຊິເມືອປານໃດບາດນີ້. ເບິ່ງ ເອົາ ມາໃນບົດເພງເນາະ ເຊີນແກ້ວແດນຈຳປາ ພີ່ນ້ອງເຮົາ ຈຳປາເມືອງລາວ ຖືວ່າເຂົ້າໜຽວຈ້ຳປາແດກເນາະ. ເອົາ ຂໍສຽງຕົບມືຕ້ອນຮັບພາລູກຫຼານແດ່ພີ່ນ້ອງ. ດີ ເຈົ້າ. ອັນຜູ້ໃດຢາກມີເງິນຫຼາຍໃຫ້ຕົບດັງໆເດີພີ່ນ້ອງເດີ. ມາທຳບຸນມື້ນີ້ ຜູ້ໃດຕົບມືຂ້ອຍໄດ້ເງິນເຂົ້າຖົງໜ້ອຍເດີ. ລູກຫຼານສະແດງລະຄອນ ຟ້ອນລຳ ກໍຖືວ່າ ຖ້າຜູ້ໃດມີຄວາມສະໜັບສະໜູນກໍຟ້ອນນຳເຂົາເຈົ້ານີ້ເດີ ໃຫ້ຄວາມສະໜັບສະໜູນຮ່ວມມືນຳລູກນຳຫຼານ ຕົບມືໃຫ້ເພິ່ນແດ່ເນາະ ເພື່ອຊິໄດ້ຊຸກຍູ້ໃຫ້ລູກໃຫ້ຫຼານມີຄວາມກະຕືລືລົ້ນເນາະ. ອະນາຄົດຂ້າງໜ້າ ແຕ່ເຮົາກໍຊິໄດ້ເພິ່ງພາອາໄສເນາະ ທັງລູກທັງຫຼານ ນ້ອງນ້ອຍນັກຮຽນ. ເຈົ້າ ເອົາ ເວົ້າໄປຕໍ່ ຂໍກິນນ້ຳກ່ອນ. ອັນເວລາກິນກໍຊິກິນຢູ່ບໍ່ ພັກຜ່ອນຈັກໜ່ອຍເນາະ. ເປັນຈັ່ງໃດ ນ້ອງນ້ອຍນັກຮຽນ ພ້ອມບໍ່? ໜຶ່ງ ສອງ ສອງ ສາມ ເພງມາ. ເຊີ ເຮີ້ຍ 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 ເຮີ້ຍ. ເອົາປ້າຍຍົກຂຶ້ນລູກຫຼານ ປ້າຍຍົກຂຶ້ນ. ເຂົາເຈົ້າຍົກປ້າຍພ້ອມ ຍົກປ້າຍພ້ອມ. ເຮີ້ຍ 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 ເຮີ້ຍ. ເອົາ ຂໍສຽງຕົບມືຊວນໆເດີ. ເຈົ້າ ຂອບອົກຂອບໃຈເດີ ນຳແຂກທຸກພາກສ່ວນເນາະ. ເອົາ ການສະແດງລູກຫຼານເຮົາ ຈັ່ງແມ່ນຈົບ ຈັ່ງແມ່ນງາມມື້ນີ້ເນາະ. ຂໍຂອບອົກຂອບໃຈນຳມາຍັງອັນຄູກຸ້ງເດີ ຜູ້ນຳລູກນຳຫຼານມາເປັນແບບຢ່າງເນາະ ສະແດງສິລະປະວັດທະນະທຳ ໃຫ້ຊາວບ້ານຊາວເມືອງໄດ້ເບິ່ງການພັດທະນາຂອງນ້ອງນ້ອຍນັກຮຽນເຮົາ. ການສຶກສາແມ່ນນຳພາປະເທດຊາດໄປສູ່ຄວາມຈະເລີນກ້າວໜ້າເນາະ. ເຈົ້າ ຄືເຫັນຍ່າງອອກມາອີກມື້ນີ້ ສີຟ້ອນອີກ. ມັນຍັງມັນຢູ່ ເພິ່ນວ່າກຳລັງຄັນ ເພິ່ນວ່າ. ເຈົ້າ ຖືວ່າໃນບົດເພງ ບົດຟ້ອນທີສອງ ກໍຄືຄະນະທີສອງ ກະຈາກໂຮງຮຽນປະຖົມທາງນາຄົງໄຜ່ ກະມາໃນບົດເພງເຜົ່າລາວພຸ້ນລະເນາະ. ຂໍສຽງຕົບມືຕ້ອນຮັບທີມງານລູກຫຼານແດ່ພີ່ນ້ອງ. ເຈົ້າ ເຈົ້າ ເອົາ ເຊີນອອກມາເລີຍບັດນີ້ເນາະ. ອັນນີ້ກໍແມ່ນລູກຫຼານມູນລະປະຖົມຂອງບ້ານນາຄອງໄຜ່ເນາະ ເຈົ້າ ສາຂາຍ່ອຍ ຈາກໂຮງຮຽນສີສະຫວ່າງໃຕ້ເນາະ. ຖືວ່າໃນອະນາຄົດນີ້ຈະເປັນແພດເປັນໝໍ ຫຼືວ່າເປັນທ່ານເຈົ້າເມືອງກໍເປັນໄດ້ເນາະ. ລູກຫຼານເຮົາໃນອະນາຄົດສ່ອງບໍ່ເຫັນ. ອັນນີ້ຖ້າເຮົາຍັງສ່ອງບໍ່ເຫັນເນາະ ບາງຄົນລູກຫຼານກຳລັງສຶກສາຢູ່ ຕອນນີ້ໄດ້ເປັນເຈົ້າເມືອງແລ້ວກໍມີໃນອະນາຄົດ. ເຈົ້າ ເນາະ. ເອົາ ນາຍຄູເຮົາຕິດຕາມອອກມາເລີຍ. ນີ້ແມ່ຄູເຮົາ ໃສ່ແວ່ນດຳນີ້ ຍ່າງມາ ເຈົ້າບໍ່ຕ້ອງອາຍ. ຢືນເປັນແຖວລູກ ຢືນເປັນແຖວ ເຂົ້າແຖວ. ແມ່ນ ເຂົ້າແຖວ. ອັນນ່າ ຈັດສາມແຖວບໍ່ນີ້? ນ້ອງເຂົ້າຫອມນຳໜ້າ ລູກອາຈານລິນທອງ. ພ້ອມບໍ່ອາຈານ ພ້ອມບໍ່? ເອົາ ໃຫ້ອະນຸກຳມະການເພິ່ນນຳປ່ອຍມວຍ. ເອົາ ພ້ອມແລ້ວບໍ່? ແນມໜ້າພີ້ ແນມໜ້າພີ້ ແນມໜ້າ. ຍົກມື ຍົກມື ພ້ອມແລ້ວບໍ່? ໜຶ່ງ ສອງ ສາມ ເປີດເພງ. ໂອ້ຍ ຄືສຽງເພງນະ ແມ່ນຍາຄູຢາກກິນເຂົ້າແລ້ວບໍ່ນີ້? ໂອ້ຍ ຈັບຈ່ອຍຫົວຍຸງໂລດ. ໂຍ ນ້ອງກະຕ່າຍນ້ອຍ ໂຍແຮງໆ ເຂັ້ມແຂງລູກ. ອັນນີ້ຖືວ່າໃນບົດເພງແດນຈຳປາເມືອງລາວ ກະມີດອກຈຳປາເກົ້າສາຍຜົມ ພີ່ນ້ອງເຮົາ ກະຖືວ່າເອກະລັກຂອງລາວເຮົາເນາະ. ອັນນີ້ປ່າ ພີ່ນ້ອງ. ເລີ່ມ ເລີ່ມ ໜຶ່ງ ສອງ ເລີ່ມ ໜຶ່ງ ສອງ ທົດ ເອົາລະ ໄດ້ແລ້ວບັດນີ້ເນາະ. ອັນເບິ່ງເດີອາຈານວັນນີ້ເອີຍ ຢ່າໄປຢຽບໃນສາຍໄຟຊັອດເກີບເດີ. ນະ ອັນນີ້ກໍຄືລູກຫຼານນ້ອງນ້ອຍເຍົາວະຊົນ ໂຮງຮຽນມູນລະປະຖົມບ້ານສີສະຫວ່າງໃຕ້ ຄືເປັນບ້ານຄຸ້ມບ້ານໃຫຍ່ເນາະ ໃຕ້ການຊີ້ນຳນຳພາ ຄືອັນອາຈານເພັດສະໝອນ ແລ້ວກະໃຕ້ການສິດສອນຂອງຄູວັນນີ ແລ້ວກະຄູຕຶງເນາະ ໄດ້ຊ້ອມໜ່ວຍລະຄອນ ຟ້ອນສິລະປະວັດທະນະທຳ. ຕຽມພ້ອມນະລູກຫຼານເນາະ. ອ້າວ ໜຶ່ງ ສອງ ສາມ ຍາວ. ມາໃນບົດເພງເຜົ່າລາວເອີຍ ເພິ່ນວ່າເນາະ ເຈົ້າ. ຜູ້ໃດຢາກໄດ້ພາບສົດ ຄວາມງົດງາມຂອງການກະຕຸກຊຸກຍູ້ເນາະ ກໍຖືເປັນກຽດໃຫ້ເຊີນຖ່າຍພາບໄດ້ເນາະ. ຕົບມືສຸດໆແດ່ພີ່ນ້ອງ. ເຈົ້າ ເອົາ ຂໍເຊີນທາງທີມງານນ້ອງພັກຜ່ອນ ເພາະວ່າທາງຄະນະໃໝ່ຈະໄດ້ເຂົ້າມາອີກ. ເພິ່ນມີສອງຄະນະບໍ່ເນາະ? ໂດຍ ໂອ້ຍ ສອງຄະນະເນາະ ທາງສີສະຫວ່າງເຮົາ ເພາະວ່າເປັນບ້ານໃຫຍ່ເນາະ. ກໍມີນາມຸງ ທາງໂນນສະຫວ່າງແດ່ມາເຂົ້ານຳເພິ່ນ ແລ້ວກໍທາງກຸ່ມນາປາກໄຟໜອງສະໂດ ກໍເລີຍເປັນໂຮງຮຽນໃຫຍ່ເຈົ້າ. ເອົາ ກໍຖືວ່າພົບອີກເນາະ ທາງສີສະຫວ່າງເພິ່ນມີສອງຄະນະເນາະ. ເຊີນທາງລູກຫຼານເຮົາເຂົ້າມາໄດ້ເລີຍເນາະ ເພື່ອບໍ່ເປັນການຊັກຊ້າເສຍເວລາ. ກະພົບໃນບົດຟ້ອນ ຖ້າຜູ້ໄທຮອນຄຳ ພີ່ນ້ອງເຮົາ ມັນຈະເປັນຈັ່ງໃດ? ຊົມເຊຍນຳກັນ ພີ່ນ້ອງເຮົາ. ເຈົ້າ ເອົາ ທາງຄູອາຈານເຮົາຕິດຕາມເຂົ້າມາເລີຍ ເພື່ອບໍ່ເປັນການຊັກຊ້າເວລາເນາະ. ຕົບມືສຸດໆໃຫ້ນ້ອງໆນັກຮຽນອີກຮອບໜຶ່ງແດ່. ເຈົ້າ ເຈົ້າ ຂອບອົກຂອບໃຈເດີ ແຂກຜູ້ມີກຽດທຸກທ່ານເນາະ ແລະ ພິເສດ ຂໍປະຊາສຳພັນເຖິງພະແນກແຕ່ງຢູ່ຄົວກິນເນາະ ກຸ່ມນາຄອງໄພ ໃຫ້ປະຈຳໜ້າທີ່ເດີ. ຕອນນີ້ເວລາໃກ້ຊິພໍ ອັນ ໝໍລຳເລື່ອງຈະອອກລຳແລ້ວເດ້ນີ້ເນາະ. ຄືຕອນນີ້ໜ່ວຍງານເພິ່ນຕ້ອງການແຮງງານເຂົ້າໄປແຕ່ງຢູ່ຄົວກິນເນາະ. ເອົາ ກຽມພ້ອມໄດ້ບໍ່ທາງບົດເພງ? ໜຶ່ງ ສອງ ໂອ້ຍ ຍັງ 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 ກຳລັງຍ່າງມາ. ໂອ້ຍ ຄິດວ່າທະຫານຫວຽດຊະດອກ. ບັກໄວໄວດູດູ ກະໂປຈີກິນແກ້ມເຫຼົ້າ ຫຼັບປະເປົາກິນສັບຊອຍ. ໂອ້ ມາຮອບນີ້ມາແປກປະຫຼາດ. ມີທີມງານຊາຍນຳອີກ. ເຈົ້ານັບເບິ່ງດູຈັກຄົນ ອອງເດີຕົວກັດແສງແຫວງເຊັນສິດວິດໜຶ່ງດິດສິດອົງເຊີດູເຊີເອເຊີໂຕ. ໂອ້ຍ ເຈົ້ານັບພາສາຫຍັງນີ້? ພາສາຝຣັ່ງເສດ. ໂອ້ຍ ຂ້ອຍລະເກັ່ງແຕ່ພາສາຫວຽດນາມ ເຈົ້າວ່າບໍ່ໃຫ້ຂ້ອຍນັບ. ເນາະ ເບິ່ງດູ ເອົາເບິ່ງດູ. ຕຽມພ້ອມບໍ່? ເຈົ້າ ນ້ອງນ້ອຍນັກຮຽນແນມໜ້າທາງພີ້. ໜຶ່ງ ສອງ ສາມ ບົດເພງມາ ເຈົ້າ. ເອີຍະ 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 ເອີຍະ. ກໍໄດ້ເອົາໄປແດ່ບໍ່ໄປ. ເອົາລູກຫຼານແພດຕີ້ ວ່າເພງຮອນຄຳ ມັນເປັນເພງຮອນເງິນ. ຍົກປ້າຍລູກຫຼານ. ໂອ້ຍ ເກັ່ງໆໆ ແມ່ນຊາດ. ແຕ່ພໍ່ຂ້ອຍກໍນຶກຢູ່ ຄືບໍ່ແມ່ນວ່າ ຟັງໄປຟັງມາມັນເປັນຮອນເງິນຜູ້ໃດຕົວໜຶ່ງ. ເອົາ ຮອນຄຳກໍຮອນຄຳບັດນີ້. ໂອ້ຍ ຈະແມ່ນຊາດ ນາຍຄູກໍໄດ້ຕື່ນເຕັ້ນນຳນັກຮຽນເພິ່ນວ່າ ສົງໄສຊິໄດ້ລາງວັນຫຼາຍຢູ່ມື້ນີ້ເນາະ. ຈັກໜ່ອຍກໍຊິກ່ຽວມາໃສ່ໂຄສົກອີກຄືເກົ່າ. ເງິນນີ້ກໍໄດ້ເນາະ ບໍ່ເຂົ້າໃຜອອກໃຜເນາະ. ໃຫ້ຄູບາ ຄູບາກໍເອົາ. ກຳລັງຈັດຫາເພງໃໝ່ຢູ່ເນາະ. ເຈົ້າ ເພາະວ່າສັນຍານຂອງເພງນີ້ບໍ່ຊັດເຈນປານໃດ. ມ.ຕົ້ນ ແລະກະ ມ.ປາຍ ພີ່ນ້ອງເຮົາອົດເອົາ ຍັງອີກສອງລຸ້ນໃຫຍ່ນີ້ແຮງຄັກບັດນີ້ເນາະ. ລຸ້ນສຸດທ້າຍກໍແມ່ນອີ່ພໍ່ມັນບັດນີ້. ມື້ແລງພົບກັນທີ່ຮ້ານລຳເລື່ອງຕໍ່ກ່ອນ ພົບກັບທີມງານລູກເຂດແມ່ນສິນ ມື້ແລງພີ່ນ້ອງເຮົາມາຊົມກັນເນາະ. ເປັນຈັ່ງໃດທາງທີມງານ ມສ ນະ ບໍ່ຢາກກັນ ບໍ່ຢາກເຂີນກັນນ້ອງນ້ອຍບໍ່? ລູກສາວຫຼ້າ ພາກັນເອົາເກັ່ງໆເດີ ຈະໄດ້ອາຍນ້ອງນ້ອຍນັກຮຽນປະຖົມໃດ. ຂະໜາດວົງດົນຕີຍັງອາຍນ້ອງນ້ອຍນັກຮຽນມື້ນີ້ ນ້ອງແພັດຕີ້ເຮັດສອງເພງຊ້ອນ. ດຽວເບິ່ງອີລຸງພີ້ເດີລູກເດີ ເຈົ້າໄດ້ເງິນນຳມາມື້ແລງ ຢ່າລືມແບ່ງລຸງເດີ. ບໍ່ເມືອໄປຍາຍຈຸ້ຍ. ການເນາະ ໃຕ້ການຊີ້ນຳນຳພາຂອງອາຈານເພັດສະໝອນເນາະ ເປັນ ຜອ ໂຮງຮຽນສີສະຫວ່າງ ກະເບິ່ງແຍງລູກຫຼານ ແລ້ວກະຊີ້ນຳນຳພາທັງຄູອາຈານ ປີນີ້ໄດ້ຫຼາຍໜ່ວຍງານເນາະ ຂໍ ພີ່ຢາ ເຮີ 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 ຢາ ຖ້ວຍເນາະ. ເຈົ້າ ເຈົ້າ ອັນນັ້ນມາໄຫວ້ເອົານຳເພິ່ນເດີ ພະເດດພະຄຸນພະອາຈານຈອຍເນາະ ເພິ່ນໄປມອບກຳລັງໃຈໃຫ້ອອກຕົນຍາດໂຍມລູກຫຼານຜູ້ເປັນແບບຢ່າງໃຫ້ປະເທດຊາດບ້ານເມືອງເນາະ. ເອົາ ຂໍສຽງຕົບມືຊວນໆແດ່. ເອົາ ບໍ່ຖ່າຍຮູບອີກຫວາ ດຽວນີ້ຖ່າຍຮູບອີກບາດໜຶ່ງບໍ່? ບໍ່ຖ່າຍເນາະ ບໍ່ເປັນຫຍັງເນາະ. ເຊີນພັກຜ່ອນລູກຫຼານເຮົາມື້ນີ້ເນາະ. ກົ້ມຫົວຄຳນັບກັບລູກຫຼານ ໜຶ່ງ ສອງ ສາມ ກົ້ມຫົວຄຳນັບແຂກເປັນບໍ່? ສຽງຕົບມືຊວນໆອີກບາດໜຶ່ງແດ່. ພັກຜ່ອນລູກຫຼານ ມື້ນີ້ພັກຜ່ອນ. ນ້ອງແພັດຕີ້ກໍອອກໄດ້ບາດນີ້ເນາະ ສອງເພງຊ້ອນ ນ້ອງແພັດຕີ້ຈັດໃຫ້. ເຈົ້າ ເພື່ອບໍ່ເປັນການເສຍ ເສຍເວລາພີ່ນ້ອງເຮົາ ບາດນີ້ກໍພົບໃນຄູ່ທີສີ່ກໍວ່າແມ່ນເນາະ ຄະນະທີສີ່ ກໍຈາກໂຮງຮຽນ ມ.ຕົ້ນ ນາບອກຂອງພວກເຮົາເນາະ ມາໃນບົດເພງລຳຕັງຫວາຍ ຂໍເຊີນທາງລູກຫຼານເຮົາອອກມາໄດ້. ຂໍສຽງຕົບມືຕ້ອນຮັບລູກຫຼານເຮົາໃນໂອກາດນີ້ ເຈົ້າ. ຂອບໃຈເດີ ມາໄດ້ນ້ຳໃຈ. ເຈົ້າ ເອົາເລີຍເນາະ. ເພງອວຍພອນປີໃໝ່ ກໍຄືສົ່ງພອນປີໃໝ່ເນາະ. ເຈົ້າ ບັດນີ້ອອກມາແລ້ວ ຂໍສຽງຕົບມືຕ້ອນຮັບແດ່ພີ່ນ້ອງ. ເຈົ້າ ເຈົ້າ ສະບາຍດີ ຢ່າລືມເຄົາລົບຜູ້ແທນລູກຫຼານ ໜຶ່ງ ສອງ ສາມ. ເຈົ້າ ລະບຽບຂອງການສິລະປະວັດທະນະທຳ ຕ້ອງສະແດງຄວາມອ່ອນໂຍນ. ເຈົ້າ ເນາະ ຢືນເປັນແຖວລູກຫຼານ ຢືນເປັນແຖວ ຈັດໃຫ້ເຂົ້າລະບຽບ ທີ່ເຈົ້າເຄີຍຊ້ອມກັນມາເນາະ. ເອົາ ພ້ອມບໍ່? ເອົາ ໜຶ່ງ ສອງ ສາມ ເອົາເຕັມແມັກເດີລູກເດີ ພໍ່ຊິລຳເລື່ອງສູ່ຟັງ. ໂອ້ຍ ຄືທອດແຕ່ຄາວເປັນເດັກນ້ອຍນີ້ເນາະ ອອກໄປຫາງົວຫາຄວາຍຊີ້ເນາະ. ເຈົ້າ ນີ້ພີ່ນ້ອງເຮົາ ເອກະລັກປະເທດລາວເຮົາ ຢ່າລືມ. ຕໍ່ໃຫ້ເອື້ອຍພັດແລ້ວ ສາວເພັງກໍຊິເຂົ້າໄປຕໍ່ກັບພີ່ນ້ອງ ຕໍ່ແລ້ວເຮົາກໍຊິເມືອບາດນີ້. ຈິດໃຈເຫຼື້ອມໃສໃນພຸດທະວັດທະສາສະໜາຂອງເຮົາເນາະ ຕໍ່ອີກແດ່ ໂມທະນາ ເອົາມາອີກແລ້ວ ແກ້ວແກ່ນສັດທາດີ. ເນາະ ທາງແມ່ອອກສົມແພງ ພົມມະໄຂເນາະ ເພິ່ນກໍໄດ້ມາອຸປະໂມທະນາ ມາຕໍ່ຍອດຕໍ່ລຳ ມີປັດໄຈຢູ່ 120 ບາດ 120 ບາດເນາະ. ສາທຸເດີ ຂໍໃຫ້ເປັນທານແກ້ວ ທານທິບ 10 ປະການເດີ ແມ່ອອກສົມແພງເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນເງິນໃຊ້ ແຜ່ສະໄຫວຫຼືສ້ອຍ ລິ້ນພອຍຫ້ອຍສັ່ງ ຢາກປາດຖະໜາຢາກໄດ້ຫຍັງ ຂໍໃຫ້ໄດ້ດັ່ງນັ້ນ ສົມໃຈເຈົ້າປາດຖະໜາ ອັນວ່າໂລຄາໄຂ້ຫວັດໄອ ຢ່າມາວຽດ ແນວສະຫຼຽດເຮຮ້າຍ ຢ່າມາໃກ້ໃຫ້ພາຍໜີ ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ບົວທອງຮອງນັ່ງ ໃຫ້ສົມເລັດຄວາມຫວັງ ຫຼັ່ງ ຄົນເທີນ ຂໍໃຫ້ຢູ່ດີມີແຮງເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈເດີ ທາງແມ່ອອກສົມແພງ ບ້ານນາໂມງເນາະ ຄົນມັກໄຂ່. ມັນຈັ່ງຄຶກຄັກ.